ກາບສະຫວັດດີ ແລະກະສະບາຍດີທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍນະພີ່ນ້ອງເດີ. ຄລິບຂ້ອຍຈະມາເວົ້າມື້ນີ້ກະຄື ໂຮງງານຜູ້ໃດແດ່ຢຸດ ຄືໂຮງງານຂ້ອຍນະພີ່ນ້ອງນະ ເລີ່ມຢຸດຕັ້ງແຕ່ວັນເສົາທີ່ຜ່ານມານີ້ເນາະ ຈົນຮອດວັນທີ 5 ພຸ້ນນະ. ຈັກມື້ບໍ່ພີ່ນ້ອງ? ເກືອບ 10 ມື້ເລີຍເນາະ. ປາໂທ້ ຜູ້ໃດຢຸດຈັກມື້ເນາະ ຜູ້ໃດຢຸດຈັກມື້ແດ່ ເພື່ອແຮງງານລາວທີ່ມາເຮັດງານໃນປະເທດໄທເນາະ. ໂຮງງານຂ້ອຍຢຸດເກືອບ 10 ມື້ນະ ປີນີ້ກໍຄືຢຸດດົນເນາະ. ປົກກະຕິບໍ່ເຄີຍຢຸດແບບວ່າຫຼາຍປານນີ້ນະ. ປົກກະຕິກໍຈະ 3-4 ມື້ ແລ້ວກໍລົງເຮັດງານເນາະ. ປີນີ້ເພິ່ນຢຸດເກືອບ 10 ມື້ ເພາະວ່າອີ່ຫຍັງນັ້ນເນາະ ກໍຄືໜ້າຈະເປັນເພາະວ່າງານບໍ່ຄ່ອຍຫຼາຍປີນີ້ເນາະ ງານບໍ່ຄ່ອຍຫຼາຍ ໜຶ່ງໃນງານບໍ່ຄ່ອຍຫຼາຍ ເພິ່ນກໍເລີຍໃຫ້ຢຸດແບບວ່າດົນໆໄປເລີຍເນາະ ພັກຜ່ອນຍາວໆໄປເລີຍແບບນີ້ນະ. ແຕ່ກໍຢຸດດົນໆກໍ ມັນກໍເບື່ອໆເດ້ທຸກຄົນເນາະ. ທຸກຄົນວ່າບໍ່ເນາະ ເພື່ອຊິໄດ້ແບບວ່າ ອີ່ຫຍັງ ເວົ້າບໍ່ຖືກເນາະ ກໍຄືແບບວ່າຢຸດດົນໆ ເຮົາບໍ່ໄດ້ເຮັດຫຍັງເນາະ ມັນກໍ ແລະອີກຢ່າງກໍບໍ່ໄດ້ໄປໃສເນາະ. ສຳລັບບາງຄົນອາດຈະຮູ້ສຶກວ່າ ໂອ້ໂຫ ຖ້າຢຸດດົນໆແບບນີ້ເນາະ ໄປຫຼິ້ນໄປທ່ຽວ ຫາຖ່າຍຄລິບໂນ່ນນີ້ນັ້ນເນາະ ກໍດີຄືກັນແຫຼະເນາະ. ແຕ່ບາງຄົນກໍ ສ່ວນຫຼາຍຄົນໃນໂຮງງານນີ້ເຂົາບໍ່ໄດ້ເຮັດຫຍັງເນາະ ແບບວ່າຢຸດແລ້ວກໍນອນ ນອນຊື່ໆເນາະ ນອນໄປນອນມາ ກິ້ງໄປກິ້ງມາກໍ ມັນກໍຮູ້ສຶກວ່າເບື່ອໆ ໂນ່ນນີ້ນັ້ນເນາະ ແມ່ນບໍ່ພີ່ນ້ອງ? ເບື່ອໆເນາະ. ແຕ່ສຳລັບຂ້ອຍແລ້ວກໍເປັນການດີນະ ຖ້າວ່າງໆກໍຢາກຈະໄປຫາຖ່າຍຄລິບເນາະພີ່ນ້ອງເນາະ ຢາກຈະໄປຫາຖ່າຍຄລິບໂນ່ນນີ້ນັ້ນ ແຕ່ກໍບໍ່ຮູ້ວ່າຊິຖ່າຍຈັ່ງໃດເນາະ ບໍ່ຮູ້ວ່າຊິຖ່າຍຈັ່ງໃດ ບໍ່ຮູ້ວ່າຊິເຮັດຄລິບແນວໃດ ບໍ່ຮູ້ວ່າຊິເຮັດຄອນເທັນແນວໃດເນາະ ກໍເລີຍແບບວ່າ ຍັງຄິດຢູ່ເນາະພີ່ນ້ອງເນາະ ຍັງຄິດຢູ່ວ່າ ຊິເຮັດຫຍັງດີນາ ຊິເຮັດຫຍັງນາ ພີ່ນ້ອງຊິເບິ່ງເນາະ ຫຼືວ່າທຸກຄົນໃນຢູທູບຈຶ່ງຊິເບິ່ງວ່າເຮັດຄລິບແນວໃດ. ຊ່ວງນີ້ກໍຄື ຕອນແລກກໍຄິດວ່າ ຊິເຮັດຄລິບສັ້ນນະ ເຮັດຄລິບສັ້ນ ເຮັດຄລິບສັ້ນຫຼາຍໆລົງ ແຕ່ປາກົດວ່າອັບເດດມາໃໝ່ຊ່ວງນີ້ ຍອດວິວກໍບໍ່ຄ່ອຍຫຼາຍນະພີ່ນ້ອງເນາະ ຍອດວິວບໍ່ຄ່ອຍຫຼາຍ ກໍເລີຍແບບວ່າເອົາລົງໄປເປັນມື້ສອງມື້ກໍຍອດວິວສອງຄົນໂຄໂລ. ໂອ້ຍ ຄິດວ່າຊິຕັ້ງໃຈກັບມາເຮັດ ຕັ້ງໃຈເຮັດຢູທູບເນາະ ຄິດວ່າຊິເຮັດລົງຄລິບສັ້ນຫຼາຍໆວ່າ ເພື່ອຊິໄດ້ເງິນເລັກໆນ້ອຍໆນະພີ່ນ້ອງເນາະ ເພື່ອຈະໄດ້ເປັນໂບນັດເນາະ ເປັນໂບນັດໃຫ້ກັບຕົວເອງຈັ່ງຊີ້ນະ. ແຕ່ກໍປາກົດວ່າຍອດວິວມັນເຫຼືອສອງຄົນ ໂອ້ຍ ລົງໄປເປັນມື້ນັ້ນ ຫຼັງຈາກທີ່ວ່າອັບເດດມື້ກ່ອນນັ້ນຄະແນນເນາະ ຄົນເບິ່ງ 1,600 ອີ່ຫຍັງກໍຍັງຄືເນາະ 600 ຄົນ 200-300 ຄົນກໍວ່າກັນໄປເນາະ ແຕ່ນີ້ໜ້ອຍແຮງເນາະ ໜ້ອຍອີ່ຫຼີຫຼໍ. ໂອ້ຍ ສອງຄົນເນາະ ກໍໂພດດອກ ລົງສອງຄົນ ຈັກຊິເຄຍລົງເຮັດຫຍັງເນາະ ກໍຄິດຫັ້ນນະ ກໍເລີຍວ່າ ກຳລັງຫາຢູ່ເນາະວ່າ ມື້ໃດເດຊິກັບມາເປັນປົກກະຕິເນາະ ຫຼືວ່າຊິບໍ່ກັບມາເປັນປົກກະຕິເລີຍບໍ່ ຫຼືວ່າຈັ່ງໃດເນາະ ຂ້ອຍກໍຍັງບໍ່ຮູ້ຕອນນີ້ເນາະ ກໍຄືບໍ່ຮູ້ວ່າຈະຊິໄດ້ ແຕ່ວ່າລົງຄລິບຍາວນີ້ກໍຍັງມີຄົນເບິ່ງປົກກະຕິນະ ຫຼັກຮ້ອຍກໍຢ່າມັນເນາະ ຫຼັກຮ້ອຍກໍຢ່າມັນ ຖືວ່າຢ່າງໜ້ອຍກໍຍັງມີຄົນເບິ່ງເນາະ ຫຼັກຮ້ອຍ ຫຼັກ 30-40 ຄົນກໍໂອເຄຢູ່ນະ ຢ່າມັນເນາະ ແລ້ວມີຄົນເບິ່ງເນາະ ເບິ່ງສອງຄົນນີ້ ໂອ້ຍເນາະ ເຮັດໄປກໍເນາະ ຄືເຮັດສື່ໂຊຊຽວນີ້ເນາະ ຫຼາຍໆຄົນກໍບອກວ່າເຮັດເພື່ອຄວາມສຸກ ຄວາມສະໜຸກ ຄວາມສະໜານເນາະ ລອບແລກອາດຈະຄິດແບບນັ້ນນະ ແຕ່ພໍເຮັດດົນໆໄປ ດົນໆໄປ ມັນຈະຮູ້ສຶກແບບວ່າ ເລີ່ມຢາກໄດ້ ຢາກໃຫ້ມີຄົນເບິ່ງ ຢາກໄດ້ລາຍໄດ້ເນາະ. ອັນນີ້ສຳລັບຕົວຂ້ອຍນະພີ່ນ້ອງນະ ຈະບໍ່ເໝົາລວມແບບວ່າຄົນອື່ນນະ ສຳລັບຕົວຂ້ອຍແລ້ວ ຂ້ອຍຄິດວ່າການເຮົາມານັ່ງແບບວ່າຖ່າຍ ເຮົາກໍຕ້ອງຢາກໄດ້ຄ່າລາຍໄດ້ ຄ່າອິນເຕີເນັດອີ່ຫຍັງ ຄ່າອັບໂຫຼດອີ່ຫຍັງເດ້ເນາະ ກໍຢາກໄດ້. ອັນນີ້ກໍບໍ່ໄດ້ຕົວະ ບໍ່ໄດ້ແບບວ່າ ບໍ່ໄດ້ໂລກສວຍປານນັ້ນເນາະ ກໍຄືຢາກໄດ້ເງິນຈາກຢູທູບຫັ້ນແຫຼະ ແຕ່ກໍໃນເມື່ອມັນໄດ້ ຫຼືວ່າໄດ້ໜ້ອຍ ກໍຢ່າມັນເນາະພີ່ນ້ອງເນາະ ກໍບໍ່ຮູ້ວ່າຊິເຮັດຈັ່ງໃດເນາະ ໃນເມື່ອເຮົາບໍ່ແມ່ນຄົນດົງຄົນດັງ ຍັງບໍ່ແມ່ນດາລົງດາລາເນາະ ທີ່ຈະມີຄົນມາເບິ່ງເປັນໝື່ນເປັນແສນ ມັນກໍຄົງເປັນໄປໄດ້ຍາກເນາະພີ່ນ້ອງ ຄົງເປັນໄປໄດ້ຍາກ. ຂະໜາດຄົນທີ່ດັງໆ ອັນນີ້ຄົນຕິດຕາມຫຼັກລ້ານ 2 ລ້ານ ກໍຄົນເບິ່ງກໍ ຖ້າປົກກະຕິມັນກໍຕ້ອງຫຼັກແສນຂຶ້ນໄປເນາະ ແຕ່ບາງຄົນກໍຫຼັກພັນ ຫຼັກຮ້ອຍກໍມີຄືກັນເນາະ ກໍມີເນາະ ເພາະວ່າຊ່ວງນີ້ມັນບໍ່ແນ່ບໍ່ນອນເນາະ ຍອດວິວມັນຂຶ້ນໆລົງໆເນາະ ແລ້ວແຕ່. ແຕ່ສຳລັບເຮັດກະແສກ່ຽວກັບ ດຣາມາອີ່ຫຍັງນີ້ຈະຄ່ອນຂ້າງຈະສູງເນາະ ຄ່ອນຂ້າງທີ່ຈະສູງ ຖ້າເຮົາເຮັດກະແສກ່ຽວກັບດຣາມານີ້ນະ. ແຕ່ວ່າເຮົາຊິວ່າຈັ່ງໃດ ເຮົາບໍ່ຄ່ອຍມັກກັນເນາະ ຂ້ອຍບໍ່ຄ່ອຍມັກ ກໍເລີຍເຮັດບໍ່ໄດ້ເນາະພີ່ນ້ອງເນາະ ມັນເຮັດຄືຄົນອື່ນບໍ່ໄດ້ຫັ້ນນະ. ແຕ່ສຳລັບຄົນອື່ນເຂົາເຮັດໄດ້ກໍຍອດວິວເຂົາກໍໄດ້ເນາະ ຫຼັກພັນ ຫຼັກໝື່ນ ກໍເງິນເຂົາກໍໄດ້ຫຼາຍ. ແຕ່ຈາກຄ່າໂຄສະນາກໍເດືອນໜຶ່ງກໍ ໂອ້ຍ ບໍ່ຕ່ຳລະໝື່ນເນາະ ບໍ່ຕ່ຳໝື່ນ ຈະບວກຈາກເງິນຫຍັງເຂົາເອີ້ນວ່າ ບວກຈາກເງິນເຮັດງານແດ່ ບວກຈາກອີ່ຫຍັງນະ ບວກຈາກເງິນເຮັດງານ ແລ້ວບວກຈາກເງິນຢູທູບແດ່ ກໍ ໂອ້ຍ ແປັບໆດຽວນີ້ກໍໄດ້ຫຼາຍແລ້ວ ເຈົ້າ ໄດ້ເຮືອນໄດ້ລົດພຸ້ນແຫຼະເນາະ. ບາງຄົນກໍຂ້ອຍເຫັນ ປາໂທ້ ບາງຄົນກໍຊື້ລົດໃຫຍ່ພຸ້ນເນາະ ລາຄາ 6-7 ແສນບາດ ປາໂທ້. ສຳລັບບາງຄົນກໍອາດຈະກຳລັງເກັບຢູ່ ກໍແຮງງານລາວທີ່ມາເຮັດງານໃນປະເທດໄທນີ້ກໍມີຫຼາຍເນາະພີ່ນ້ອງ ມີຫຼາຍແບບວ່າເຮັດຢູທູບແລ້ວກໍກຳລັງເກັບເງິນ. ຂ້ອຍຄິດວ່າໜ້າຈະມີຫຼາຍຄົນນະ ມີເປັນສິບພຸ້ນເນາະ ມີເປັນສິບຊ່ອງ ແບບວ່າເຮັດກ່ຽວກັບກະແສດຣາມາຫຍັງລະຫວ່າງກະແສດຣາມາໂນ່ນນີ້ນັ້ນນະພີ່ນ້ອງເນາະ ບໍ່ວ່າຈະເປັນໄທກັບກຳປູເຈຍຫຍັງແບບນີ້ຫັ້ນນະ ກະສ້າງກະແສແບບນັ້ນ ມັນຈະຄ່ອນຂ້າງຈະມີຄົນເບິ່ງຫຼາຍນະພີ່ນ້ອງ. ແຕ່ຖ້າເຮົາເຮັດທົ່ວໆໄປນີ້ ເຮັດທຳມະດານີ້ ຖ້າບໍ່ມີ ບາງຄົນເຂົາກໍມີເນາະພີ່ນ້ອງເນາະ ທີ່ແບບວ່າບໍ່ໄດ້ກ່ຽວກັບດຣາມາເລີຍ ແຕ່ວ່າຍັງມີຄົນເບິ່ງຫຼາຍເນາະ. ແຕ່ສຳລັບຊ່ອງຂອງຂ້ອຍນະພີ່ນ້ອງເນາະ ຄົນເບິ່ງໜ້ອຍເນາະ ຄົນເບິ່ງໜ້ອຍກໍບໍ່ເປັນຫຍັງເນາະ ກໍເຮັດໄປ ຖ້າເຮັດໄດ້ກໍເຮັດໄປ ເຮັດບໍ່ໄດ້ກໍຄືວ່າແຫຼະເນາະພີ່ນ້ອງເນາະ. ກໍບາງຄັ້ງກໍເອົາ ຖ້າມີເວລາກໍມາອັດລົງກໍຍັງດີ ຢ່າງນັ້ນເນາະ ຢ່າງໜ້ອຍກໍສູ້ມາຕັ້ງແຕ່ຜູ້ຕິດຕາມສູນຄົນເນາະ ຈົນມາປັດຈຸບັນນີ້ 6,000 ກວ່າຄົນນະ. ໂອ້ໂຫ ກໍຂອບໃຈທຸກໆຄົນທີ່ແບບວ່າຕິດຕາມຕັ້ງແຕ່ຕົ້ນຈົນຈົບເນາະ ຕັ້ງແຕ່ຕົ້ນຈົນຮອດປັດຈຸບັນນະ ແມ່ນຈົບນີ້ເນາະ ຍັງບໍ່ຈົບຊີວິດເນາະ. ຕາບໃດທີ່ຍັງມີຊີວິດກໍຄືຈະເຮັດຕໍ່ໆໄປເລື້ອຍໆເນາະພີ່ນ້ອງເນາະ. ເຖິງແມ້ມັນຈະເກີດອີ່ຫຍັງຂຶ້ນກໍຢ່າເນາະ ກໍຈະເຮັດຕໍ່ໆໄປເລື້ອຍໆ ຈົນກວ່າຈະບໍ່ມີແຮງບໍ່ມີຫຍັງພຸ້ນແຫຼະ ຈຶ່ງຊິ ນອກຈາກວ່າມີຄວາມຈຳເປັນຢ່າງອື່ນເນາະ ຈຶ່ງຊິເຮັດບໍ່ໄດ້ເນາະ. ຕາບໃດທີ່ຄົນມີເວລາ ກໍຈະບໍ່ໃຫ້ເວລາມັນສູນເປົ່າເນາະພີ່ນ້ອງເນາະ. ກໍຈະເຮັດຄລິບລົງເປາະໆແມະໆແຖວນີ້ແຫຼະເນາະພີ່ນ້ອງເນາະ. ກໍມີບາງຄລິບກໍອາດຈະມີຄົນເບິ່ງ ບາງຄລິບກໍອາດຈະບໍ່ມີຄົນເບິ່ງ ກໍບໍ່ເປັນຫຍັງເນາະພີ່ນ້ອງເນາະ. ຄລິບນີ້ກໍຊິມາເວົ້າເລື້ອຍເປື່ອຍເນາະພີ່ນ້ອງເນາະ ກໍຄືເນື່ອງຈາກວ່າບໍ່ໄດ້ໄປທ່ຽວໃສ ວັນຢຸດແລ້ວກໍບໍ່ໄດ້ໄປທ່ຽວໃສເນາະພີ່ນ້ອງເນາະ. ກໍຄືອາດຈະເມາະໆແມະໆແຖວສວນອາຈານ ຫຼືວ່າສວນລູກພີ່ນີ້ແຫຼະເນາະ ບໍ່ມີຫຍັງເຮັດເນາະພີ່ນ້ອງ ອີ່ຫຼີເດ້. ອາດຈະຖ່າຍສວນໝາກພ້າວ ໄປກິນນ້ຳໝາກພ້າວສວນລູກພີ່ ໂນ່ນນີ້ນັ້ນ ກໍອາດຈະປະມານນີ້ເນາະ ບໍ່ມີຫຍັງຫຼາຍ. ຖ້າຜູ້ໃດເບິ່ງແຕ່ຕົ້ນຈົນຈົບກໍຂອບຄຸນ ແລະກໍຂອບໃຈອີ່ຫຼີເນາະພີ່ນ້ອງເນາະ. ເບິ່ງເປັນກຳລັງໃຈໃຫ້ຂ້ອຍເນາະພີ່ນ້ອງເນາະ. ກາບຂອບອົກຂອບໃຈທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເນາະ. ບາຍບາຍ.